ເບິດແລ້ວ ດຽວກູປັບໃຫ້ ບອກກໍໄດ້. ອາດຈະບໍ່ ມາແທ້ເຈົ້າ ມື້ນີ້ຊິມາສຳພາດນ້ອງໆເນາະ. ມານີ້ກ່ອນຫຼ້າ ມານີ້ກ່ອນ. ຜູ້ນີ້ ວາງກ່ອນ ວາງກ່ອນ. ເອີຍ ຂໍສຳພາດແດ່ຈັກໜ້ອຍ. ອັນນີ້ຊື່ຫຍັງ? ຊື່ເຢັນ. ຊື່ເຢັນບໍ? ອາຍຸຈັກປີລະຫຼ້າ? ບໍ່ຈັກ. 8 ປີນີ້. ບໍ່ຈັກຈັກປີ 8 ປີບໍ? ໂດຍ. ໂດຍ. ອັນນີ້ຢູ່ຫ້ອງ ປ.ໃດລະ? ປ.3. ຢູ່ຫ້ອງ ປ.3 ບໍ? ໂດຍ. ເອົ້າ ອີຫຼ້າຄືບໍ່ໃສ່ຊຸດນັກຮຽນມາ? ບໍ່ມີ. ເອົ້າ ບໍ່ມີບໍ? ໂດຍ. ມັນບໍ່ມີຊຸດນັກຮຽນເດ້ເຈົ້າເອີຍ. ນີ້ ແລ້ວກໍມີນ້ອງໆເພິ່ນເນາະນີ້ ຊິມາຊ່ວຍກັນນີ້ ນີ້ນ້ອງໆ ແລ້ວກໍມີເອື້ອຍໆເພິ່ນ ເອື້ອຍໆເພິ່ນກໍມານີ້ເດ້ ມາຊ່ວຍ. ຮະ? ດຽວແປັບໜຶ່ງ ອັນນີ້ບໍ? ອັນນັ້ນບໍ? ນັ່ງແນວນີ້ບໍ? ບໍ່ແມ່ນນັ່ງເປັນແຖວແບບນີ້ບໍ? ນັ່ງເອົາແຖວບໍ? ເຮັດສາມແຖວບໍ? ເຮັດສາມແຖວເອົາ ເຮັດສາມແຖວເອົາຫຼ້າ. ເອົາ ອັນ ມາ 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 ເບິ່ງ ເບິ່ງ ລຸກກ່ອນຫຼ້າ ລຸກກ່ອນ ເດີ ຈັບແບບນີ້ເດີ ບັດນີ້ເດີ. ເພາະບໍ່ຕ້ອງເອົາຕັ້ງກໍໄດ້ບໍ? ເພາະວ່າຢືນເປັນແຖວເອົາຫັ້ນນະ. ແມ່ນ ຢືນຄືບ້ານເຮົານະ. ຕັ້ງບໍ່ຕັ້ງເນາະ ຢືນເອົາເນາະ ມັນງາມເນາະ. ລະຢືນເອົາ ຢືນເອົາ ລຽນແຖວ ລຽນແຖວ ຄືເຮົາຕໍ່ເຂົ້າລູກທຸງຫັ້ນນະ. ປ.1 ປ.2 ແລ້ວກໍ ປ.3 ປ.1 ມາຢູ່ທາງນີ້ເດີ ປ.1 ທາງນີ້. ນາງອັນນັ້ນນະ. ເຈົ້າ ຟັງກ່ອນ ຟັງກ່ອນ. ຜູ້ໃດຢູ່ຫ້ອງ ປ.1 ມາຢູ່ໝ່ອງນີ້ເດີ ຈັດແຖວ ໝ່ອງ ປ.1 ຢູ່ໝ່ອງນີ້ ແລະອັນນີ້ ປ.2 ແລ້ວກໍນີ້ກໍ ປ.3 ໂດຍ. ໃສ່ສິ້ນງາມໆຫຼ້າ ໃສ່ສິ້ນງາມໆ ໃສ່ສິ້ນງາມໆກ່ອນ ໂດຍ. ເອົາເສື້ອເຂົ້າໃນນີ້ ເອົາເສື້ອເຂົ້າໃນເດີ. ເອົາເສື້ອເຂົ້າໃນ ງາມ. ຢືນເປັນແຖວຫຼ້າ ຢືນເປັນແຖວຄືເຂົ້າລູກທຸງຫັ້ນນະ. ຢືນເປັນແຖວກ່ອນຫຼ້າ ເປັນແຖວ ເປັນແຖວ ລຽງແຖວແບບນີ້ນະ. ຕໍ່ແຖວ ອັນນີ້ ຕໍ່ແຖວແບບນີ້ຫຼ້າ ນີ້ ນີ້ ຕໍ່ແຖວ. ອັນນີ້ ປ.1 ບໍ່ຫຼ້າ? ໂດຍ ປ.1 ແລ້ວຕໍ່ນີ້ ປ.1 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 ຕໍ່ນະແຖມຜູ້ຍິງກັບຜູ້ຊາຍກໍໄດ້. ອັນນີ້ ປ.ຫຍັງນີ້ຫຼ້າ? ປ.2 ປ.2 ອັນນີ້ເດ້ຊະ? ປ.2 ຕໍ່ນຳກັນລະ ຕໍ່ນຳກັນເລີຍ. ອັນນີ້ ປ.3 ເນາະ. ໂດຍ. ໂອເຄ ປ.3 ຜູ້ໃດທາງນ້ອຍລະມາຢູ່ທາງໜ້າລະ ຜູ້ໃດນ້ອຍຢູ່ທາງໜ້າ. ແບບນີ້ ແບບນີ້. ດຽວນີ້ແຫຼະ ມັນຈະງາມ ມັນຈະງາມ. ຜູ້ຊິງຄົນນັ້ນ ເບິ່ງ ຜູ້ນີ້ໄດ້ຊິງຕົວນັ້ນ. ໃຜ ຜູ້ໃດ? ຜູ້ນັ້ນຊິງ ຜູ້ນີ້ບໍ່? ໃສ່ສິ້ນຈັບເຈີເນາະຫຼ້າ ຜູ້ນີ້ໃສ່ສິ້ນງາມໆເນາະ. ຜູ້ໃດຕາກ້ອງຂ້ອຍຢູ່ໃສລະບັດນີ້? ຕາກ້ອງຂ້ອຍບໍ່ທັກວິ ຖ່າຍທາງນີ້ມາ ມາ ຖ່າຍທາງນີ້ມາ. ໂອເຄ ໃສ່ສິ້ນດີໆເນາະຫຼ້າ ໃສ່ສິ້ນຈັບເຈີເນາະ. ບໍ່ມີຂໍ້ບໍ່ນີ້ນະ? ໂອ້ ສິ້ນບໍ່ມີຂໍ້. ເຂົາເຈົ້າເຫັນຢູ່ບໍ່? ອັນນີ້ຄືເດັກນ້ອຍເນາະ. ມຶງຊື້ອັນນັ້ນກ່ອນ. ແມ່ນ ຢ່າເພິ່ງ ອັນນີ້ເບິ່ງ ເອື້ອຍຊິຟັງ ອັນເອື້ອຍຊິເວົ້າເດີ. ກ່ອນທີ່ຈະເອົານະ ກ່ອນທີ່ຈະເອົາກະນົບງາມໆກໍເດີ ວ່າຂອບໃຈຫຼາຍໆ ວ່າແບບນີ້ເດີ. ໂດຍ ຜູ້ໃດເວົ້າງາມໆ ນົບງາມໆ ເອື້ອຍຊິໃຫ້ຫຼາຍໆໂລດເດີ. ເນີ ເນາະ ເຈົ້ານີ້ນະ. ມາ ມາ ຊິລອງສຳພາດເດັກນ້ອຍເບິ່ງກ່ອນ. ມາເບິ່ງ ອັນຜູ້ນີ້ເດ້. ອັນນີ້ ປ.1 ບໍ່ນີ້ນະ? ຊື່ຫຍັງຫຼ້າ? ຊື່ລວຍ. ຊື່ລວຍ. ໂອ້ຍ ອາຍຸຈັກປີແລ້ວ? 5 ປີ. ອາຍຸ 5 ປີ ນີ້ເຈົ້າເອີຍ ນີ້ 5 ປີ. ນີ້ມີ ອັນນີ້ເດ້ຫຼ້າ ອາຍຸຈັກປີແລ້ວຫຼ້າ? ອາຍຸ 7 ປີ. 7 ປີ. ຊື່ຫຍັງ? ຊັນ. ຊື່ຊັນບໍ່? ອັນນີ້ກະເນາະ ນີ້ຊື່ເຈົ້າ ອັນນີ້ຫ້ອງ ປ.3 ອັນນີ້ ປ.2 ນີ້ມີແຕ່ເດັກນ້ອຍໆເນາະ. ອັນນີ້ເດ້ລະ ອັນນີ້ອາຍຸຈັກປີແລ້ວນີ້ນະ? 13. ຊື່ຫຍັງ? ຊື່ດາວ. ອີ່ຫຼ້າຄືບໍ່ໃສ່ອັນຊຸດນັກຮຽນມາ? ບໍ່ມີ. ບໍ່ມີບໍ່? ອໍ ອັນນີ້ກໍບໍ່ມີບໍ່? ມີຈັກຄົນນີ້ບໍ່ມີຊຸດນັກຮຽນ? ອັນນີ້ມີຊຸດນັກຮຽນບໍ່? ບໍ່ມີ. ອັນນີ້ກໍບໍ່ມີບໍ່? ອັນນີ້ເດ້ຊະ? ບໍ່ມີ. ບໍ່ມີ. ນີ້ເດ້ຊະ? ບໍ່ມີ. ກາງເກງມີບໍ່? ອັນນີ້ເດ້ ມີ ບໍ່ມີຊຸດນັກຮຽນເບິດບໍ່ນີ້ນະ? ມີ. ມີບໍ່? ອໍ ນີ້ເດ້ມີບໍ່ລະ? ບໍ່. ບໍ່ມີ. ອັນນີ້ເດ້ຊະ? ບໍ່ມີ. ບໍ່ມີບໍ່? ອັນນີ້ເດ້ຊະ? ມີຢູ່ບໍ່ຊຸດນັກຮຽນນະ? ບໍ່ມີ. ບໍ່ມີ. ໂອ້ ເຈົ້າເອີຍ ດຽວມາເບິ່ງນ້ອງໆ ມີຈັກຄົນຕອນນີ້? ມີຈັກຄົນເນາະ? ດຽວເບິ່ງກ່ອນວ່ານ້ອງໆມີຈັກຄົນຕອນນີ້ນະ. ດຽວລອງນັບເບິ່ງກັນເດີ ສອງ ສີ່ ຫົກ ແປດ 10 12 13 14 16 18 20 22 24 25 26 28 30 32 ມີເດັກນ້ອຍ 32 ຄົນເນາະທຸກຄົນ. ມີເດັກນ້ອຍ 32 ຄົນ ອັນນີ້ນະ. ນີ້ ອັນນີ້ກໍຜູ້ເຖົ້າຜູ້ແກ່ເພິ່ນກໍມາເນາະ ອາດຈະເປັນນາຍຄູ. ດຽວເບິ່ງ ສຳພາດນາຍຄູກ່ອນແປັບໜຶ່ງ. ນາຍຄູ ນາຍຄູ ອັນ ຂໍສຳພາດແດ່ຈັກໜ້ອຍ. ໂດຍ ມາສຳພາດນາຍຄູກ່ອນ. ແປ້ນ ອັນ ມາຖ່າຍຄລິບໃຫ້ແດ່. ໂດຍ ສະບາຍດີນາຍຄູ. ເຈົ້າ ສະບາຍດີ. ສະບາຍດີ. ນາຍຄູຊື່ຫຍັງນີ້ນະ? ນາຍຄູຊື່ຍົມມະລາດ. ຮະ? ຍົມມະລາດ. ຍົມມະລາດ. ໂອ້ຍ ນາຍຄູສອນໃນນີ້ດົນລະບໍ່? 3 ປີນີ້. 3 ປີນີ້ບໍ່? ໂດຍ. ອໍ ແຕ່ວ່າໂຮງຮຽນອັນນີ້ນະ ຕັ້ງມາດົນລະບໍ່? ໂອ້ ແຕ່ 2018 ພຸ້ນແຫຼະ. 2018. ເພິ່ນກໍ່ຂຶ້ນມາກະຕໍ່ໆມາ ແຕ່ຂ້ານ້ອຍກໍບໍ່ໄດ້ມາດອກຕອນນັ້ນ ແລ້ວກໍຖືກຊັບຊ້ອນມາເດືອນ 12 ແລ້ວກໍສະແດງວ່າໄດ້ 2 ປີກັບເຄິ່ງນີ້ແຫຼະ. ຕາມທີ່ແທ້ກໍໄດ້ບໍ່ທັນຮອດ 3 ແທ້. ແລ້ວຕອນນີ້ນັກຮຽນນະ ມີຈັກອັນ ມີເທົ່າໃດຕອນນີ້ນະ ນັກຮຽນນະ? ປັດຈຸບັນມີຢູ່ 33 ຄົນ. ແລ້ວມີນາຍຄູເທົ່າຄົນດຽວນີ້ບໍ່? ໂດຍ. ໂອ້ ນາຍຄູຄົນດຽວ. ມີຄູຄົນດຽວ. ໂດຍ ນາຍຄູຄົນດຽວກໍຄືສອນສາມຫ້ອງເລີຍແມ່ນບໍ່? ເຈົ້າ. ໂອ້ ຈຳພໍແລ້ວວ່າອັນ ປ.1 ປ.2 ຄືວ່າອັນອາຍຸນ້ອຍແດ່ ເພາະວ່າເພິ່ນບໍ່ມີອະນຸບານເນາະ. ເຈົ້າ. ໂດຍ ບໍ່ໄດ້ຜ່ານເລີຍ. ບໍ່ມີຜ່ານອະນຸບານເລີຍ. ເຈົ້າ. ແຕ່ວ່ານັກຮຽນຢູ່ພີ້ນະ ປ.1 ປ.2 ປ.3 ນີ້ເພິ່ນຂຽນ ກ ໄກ່ ຂ ໄຂ່ ໄດ້ເນາະ? ໄດ້. ໂດຍ ໂອ້ ເກັ່ງໆ. ແຕ່ວ່າອັນນີ້ກໍເປັນອັນໂຮງຮຽນທີ່ແບບວ່າອັນຄອບຄົວແຖວນີ້ກໍຄ່ອນຂ້າງຍາກຈົນແມ່ນບໍ່? ເຈົ້າ ເຈົ້າ. ຖືວ່າຫຼາຍອັນຫຍຸ້ງຍາກ. ອັນນີ້ແລ້ວນາຍຄູນີ້ນະ ຂາດເຫຼືອອີ່ຫຍັງແດ່? ການຂາດເຫຼືອນີ້ກໍອັນໜຶ່ງກໍກະດານນະ ກະດານນີ້ກໍຂາດຫຼາຍແລ້ວ. ໂດຍ. ເຮັດໃຫ້ໃຊ້ບໍ່ໄດ້ ແລ້ວກໍເກີດວ່າຂຽນກໍຈັ່ງຊັ້ນແຫຼະ ກໍຍາກແດ່. ໂດຍ. ແລະປຶ້ມສໍນັກຮຽນສ່ວນຫຼາຍກໍຈະຂາດຢູ່ປຶ້ມສໍນັກຮຽນ ແຕ່ວ່າປຶ້ມອຸປະກອນການສອນນີ້ກໍເປັນຕົ້ນຕຳລາກໍບໍ່ຄົບ. ຕົ້ນຕຳລາບໍ່? ຕຳລາບໍ່ຄົບ ເພາະວ່າ ປ.3 ນີ້ກໍໄດ້ບໍ່ຄົບກັນ 10 ປາຍຄົນ ກໍໄດ້ປຶ້ມພຽງແຕ່ຫ້າຫົກຫົວ ເພາະວ່າໃນສະໄໝກ່ອນກໍແຕ່ຂ້ານ້ອຍບໍ່ທັນມາ ກໍມັນເປັນໂຮງຮຽນແລ້ວກໍເຂົາມາສອນ ແລ້ວກໍຜູ້ໜຶ່ງກໍອອກບຳນານ ແລ້ວກໍໂປະຕັ້ງຕູ້ຢູ່ໃນຫັ້ນ ກໍເຮັດໃຫ້ໂປະລ່າມກັດ ເວລາພັກໂຮງຮຽນກໍເຂົາເອົາມາ ແລ້ວກໍມັນເບິດປຶ້ມ. ໂດຍ. ຍ້ອນວ່າມັນຍັງເຫຼືອໜ້ອຍ ແລ້ວກໍເລີຍບໍ່ພໍ ເພາະວ່າຕັ້ງຕູ້ ມັນຕູ້ດິນໂຮງຮຽນມັນເປັນດິນຕັ້ງແບບວ່າບໍ່ໄດ້ຄູນເດ້ ພື້ນມັນເປັນດິນ. ໂດຍໆ. ແລ້ວມັນລະຂຶ້ນນຳຕີນຕູ້ ແລ້ວກໍເຂົາກໍບໍ່ເຫັນ ແຕ່ຂ້ານ້ອຍກໍມາກໍມັນຂາດໝົດແລ້ວ ກໍເລີຍໃຊ້ບໍ່ຄົບກັນ ກະສອນໄປຈັ່ງຊັ້ນແຫຼະ ກໍໄດ້ຢູ່ ແຕ່ວ່າບໍ່ຫຼາຍ ບໍ່ຄົບ. ໂດຍ. ແລ້ວກໍໃນໂຮງຮຽນນີ້ກໍມີຫ້ອງນ້ຳ ມີອັນ ມີນ້ຳສ້າງເນາະ? ເຈົ້າ ມີນ້ຳສ້າງ ໂດຍ ທີ່ວ່າຂອງໂຄງການເພິ່ນມາເຮັດກັບນ້ຳ ຫ້ອງນ້ຳກໍໄດ້ສອງຫ້ອງ. ໂດຍ. ອັນນີ້ກໍຄື ຖ້າອັນນີ້ຄູເຄີຍນອນອັນນີ້ບໍ່? ເຈົ້າ. ແຜ່ນກ່ອງ ແຕ່ເກົ່າຫັ້ນ ແຕ່ນ ເຂົາຜູ້ມາແຕ່ທາງໄກແຫຼະ ເຂົາກໍນອນນີ້. ອໍ ມາໄລຍະໜຶ່ງກໍ ໂດຍ ໂຕຫຼັງຈາກຂ້ານ້ອຍເຂົາມາແທນ ແລ້ວກໍເຂົາກໍກັບບ້ານກັບຊ່ອງ ເຂົາກໍໄປສອນບ່ອນອື່ນ ແລ້ວເຂົາກໍບໍ່ໄດ້ນອນ ເພາະວ່າບ້ານນີ້ກໍມັນ ຂ້ອຍກໍຢູ່ນາແຄທ່ຽວເອົາ. ໂດຍ ແຕ່ບ້ານ ໂດຍ ໂດຍ. ຄັນຊິວ່າບ້ານເກີດພຸ້ນແຫຼະ ກົກແດງ ດອນກະພຸງພຸ້ນແຫຼະ ພະພູພຸ້ນແຫຼະ. ອໍ ແຕ່ວ່າມາສອນຢູ່ພີ້ ກໍເລີຍຍ້າຍຄອບຄົວມາຢູ່ນາແຄ ກໍຢູ່ພີ້ເລີຍ. ອໍ ກໍເລີຍມາຢູ່ນີ້ມັນໃກ້ ກໍເລີຍບໍ່ໄດ້ນອນ ທ່ຽວເອົາ. ໂດຍ. ປັດຈຸບັນທ່ຽວເອົາ. ໂດຍ. ອັນນີ້ກໍຄືນາຍຄູມານີ້ກະອັນ ກະໄກເຕີບເດ້ເນາະ ອັນຍາມຝົນກະທ່ຽວເອົາແມ່ນບໍ່? ທ່ຽວກໍຍາກທາງແຫຼະ. ທາງກະຍາກບໍ່? ໂດຍ. ລຸຍໄປແຫຼະ. ລຸຍໄປ. ທາງ ນີ້ເນາະ ອັນນີ້ກໍຕ້ອງ ສູ້ໆເດີ ນາຍຄູກໍຂອບໃຈຫຼາຍໆເນາະ. ອັນໃນນີ້ກໍມີຢູ່ ອັນ ດຽວລອງເບິ່ງກ່ອນວ່າຊິໄດ້ຊ່ວຍເຫຼືອອີ່ຫຍັງຫັ້ນນະ ທີ່ຈະ ອີ່ຫຍັງທີ່ມັນຊ່ວຍເຫຼືອໄດ້ເນາະ. ແຕ່ເຮົາກໍແບບອາດຈະບໍ່ເກີນແບບວ່າອັນຂອງແຕ່ເຮົາເນາະທຸກຄົນ ອາດຈະມີກະດານ ມີອຸປະກອນການຮຽນ ປຶ້ມມິກອີ່ຫຍັງເນາະ. ແລ້ວກໍນ້ອງໆກໍຍັງບໍ່ທັນມີແບບ ຍັງບໍ່ທັນມີຊຸດນັກຮຽນເທື່ອຫັ້ນນະທຸກຄົນ ຜູ້ໃດກໍບໍ່ຄ່ອຍມີເນາະ. ຊຸດນັກຮຽນເຂົາກໍ ໂດຍ ເວົ້າຢູ່ ແຕ່ເຂົາກໍວ່າບໍ່ມີ ຄັນບໍ່ມີ ຄືເວົ້າມື້ວານນີ້ ເຂົາກໍຍັງວ່າ ຖ້າມີ ຄັນບໍ່ມີບໍ່ລົງບໍ່ຄູ ບໍ່ໃຫ້ລົງ ໂອ້ ກໍລົງຫັ້ນແລ້ວ ບໍ່ມີກໍ ເຂົາກໍວ່າ ເວົ້າແບບນັ້ນ ແລ້ວກໍຈຳເປັນວ່າບໍ່ມີກໍລົງມາ ໂດຍ ຮຽນຜູ້ໃດໄດ້ກໍໄດ້ ຜູ້ໃດບໍ່ໄດ້ກໍຮຽນໄປນຳກັນນີ້ແຫຼະ. ແມ່ນ ບໍ່ມີກໍໃຫ້ນ້ອງໆເພິ່ນລົງເລີຍເນາະ ເພາະວ່າເສື້ອຜົງເສື້ອຜ້າກໍບໍ່ກ່ຽວເນາະ ຂໍແຕ່ເອົາຄວາມຮູ້ ຄວາມເຂົ້າໃຈກໍໄດ້ແຫຼະ. ບໍ່ມີ ເຂົາວ່າເຮັດໄດ້ ບໍ່ມີກໍ ເຮົາກໍບໍ່ໄດ້ວ່າຫຍັງເຂົາ ເຮັດໃດມັນບໍ່ມີ. ໂດຍ ໂດຍ ມີແຕ່ວ່າໃຫ້ເຂົາລົງມາຮຽນ. ບາງຄົນກໍ ໂດຍ ບໍ່ແມ່ນນັກຮຽນ ບາງຄົນກໍ ເຂົາກໍລົງມາບໍ່ທັນຮອດອາຍຸ ເຂົາກໍຢາກລົງ ລົງມາແບບ ໂດຍ ລົງມາແບບ ແຕ່ບໍ່ໄດ້ຈົດຊື່ເຂົາ. ອໍ ໂດຍ ເປັນ ມັນ ອັນປິດອັນນັ້ນກ່ອນ. ຄົນ ນັບໜຶ່ງ ສອງ ສາມ ແລ້ວໃຫ້ເຂົາເຈົ້າ ຮະ ສອງ ສີ່ ຫົກ ເຈັດ ແປດ ເກົ້າ 10 11 12 13 14 ມາລະ ໃຫ້ຂຶ້ນມາໃຫ້ສ່ຳກັນມາ. ເອີຍ ຫຍັບລົງ ອັນນີ້ຫຍັບລົງຫຼາຍ ຫຍັບລົງ ເອີ ສ່ຳກັນ ອ່ະ ຫຍັບລົງເດີ. ອາລະ ຫຍັບຂຶ້ນມາຫຼາຍ ຫຍັບຂຶ້ນມານີ້ເດີ ຫຍັບຂຶ້ນມານີ້. ມຶງກົດຫຼືຍັງໂທລະສັບອະ? ໂອເຄ ອັນນີ້ເດີ ໄທເອື້ອຍໃຫ້ແລ້ວຂອບໃຈເດີ. ໂດຍ ວ່າຂອບໃຈເນາະ. ແຈກເລີຍບໍ່? ເອົາເຂົ້າກ່ອນບໍ່? ແຈກພ້ອມກັນເລີຍ. ແລ້ວກໍບາດແຈກແລ້ວ ແລ້ວເຮົາກໍໃຫ້ນ້ອງໆ ອັນທີ່ເພິ່ນມາເນາະ ແລ້ວກໍອັນນັ້ນເນາະ ແຈກແຖວ ດຽວແຈກແຖວນີ້ ຈະແຈກຄົນລະແຖວກັນໄປເນາະ. ໜ້າເຕັງໄດ້ຢູ່ບໍ່? ຢ່າບອກໜ້າເຍີຫວາ? ໃຊ່ບໍ່? ແປັບໜຶ່ງເດີ ຫາແປງກ່ອນ. ໄດ້ແລ້ວ ງາມແລ້ວບໍ່? ເອີ ສັ່ງມາເລີຍໄປ. ໃສ່ຟິລເຕີໃຫ້ເຮົາເລີຍ. ເອີ ໄປ. ເລີ່ມມາໄດ້ ເອົາ ເລີ່ມມາໄດ້. ເອົາຫຍັງກ່ອນ? ເອົານັ້ນກ່ອນເນາະ ໄປເອົານັ້ນກ່ອນ. ເອົາອັນນີ້ໄປແບບນີ້ເລີຍ. ອໍ ເຮົາສອງຄົນ. ເອີ ເຮົາຊື້ເຂົ້າ ບໍ່ ເອົາຄົນລະແຖວ ອັນ ເອົາແຖວນີ້ກ່ອນ ແລ້ວກະໃຫ້ນ້ອງມາ ແລ້ວກະຊຸເຈົ້າກະແຈກອັນນີ້ ແທ້ແຕ່ຂ້ອຍກະແຈກອັນນີ້. ໂອເຄ ມາລະ ຍ່າງເຂົ້າມາ. ເອີ ອ່ະ ເຕັກຊິຢູ່ໝ່ອງນີ້ ອ່ະ ເຈົ້າຢູ່ໝ່ອງນີ້. ນົບລະ ຫຍັບເຂົ້າມາລະ ມາໂລດ. ອັນນີ້ເດີ ຂອບໃຈສາ ຂອບໃຈເດີ. ໂດຍ ແລ້ວກະຍ່າງໄປເອົານີ້ເດີລະເດີ ຍ່າງໄປເອົາທາງນີ້ນຳ. ແລ້ວກະນົບເພິ່ນເດີ ນົບເພິ່ນນຳລະ ນົບເພິ່ນນຳ. ໂດຍ ຍ່າງມາລະ ຍ່າງມາ. ເອີ ເຈນໃຫ້ມາ. ອາລະ ໂດຍ ຍ່າງໄປເອົານີ້ລະ ແລ້ວກະຍ່າງໄປພຸ້ນລະ ຍ່າງໄປພຸ້ນເດີນ້ອງໆນະ. ອາລະ ເອີຍ ແລ້ວກະຍ່າງໄປນີ້ລະ. ມາ ບັກຫຼ້າມາ ມາ ຍ່າງມາໂລດລະ ຍ່າງມາໂລດ. ເອີ ເອີຍ ເຂີນ ຂອບໃຈເດີ. ແລ້ວກະຍ່າງອັນນັ້ນເດີ. ເອີຍ ອາລະ ໂດຍ ໂດຍ ເອີຍ ມາລະມາ ແຖວນັ້ນຍ່າງມາ. ນົບເດີ ຂອບໃຈ. ເວົ້ານຳເດີ ນົບດັງເວົ້ານຳເດີ. ໂດຍ ອັນນີ້ມາເອົາທາງນີ້ເດີລະ. ນົບເອົາເດີ. ໂດຍ ນົບເອົາລະ. ລຽນອັນມາທາງໃດນຳມາ. ມາລະ ນົບກ່ອນລະ ນົບງາມໆ. ໂດຍ ບໍ່ມີຊຸດນັກຮຽນບໍ່ນີ້ນະ? ອັນນີ້ກໍບໍ່ມີບໍ່? ອໍ ຢູ່ ປ.4 ແລ້ວບໍ່? ອໍ ມາ ເອົາລະ ດຽວເວົ້ານຳເດີ ຕ້ອງເວົ້າ ເຮົາຕ້ອງເວົ້ານຳ ເວລາເຮົາຂອບໃຈ ຂອບໃຈເດີ ສາ ໂດຍ ຫຼືວ່າຂອບໃຈຫຼາຍໆ ສາ. ໂດຍ ເປັນຕາຮັກແທ້. ມາລະ ແຖວນັ້ນມາ ເວົ້າວ່າຂອບໃຈຫຼາຍໆເດີ ສາ. ໂດຍ ຕໍ່ແຖວກ່ອນ ຢ່າພາວແຕະແຖວເດີ ຕໍ່ແຖວເດີ. ມາລະ ນົບກ່ອນລະ ນົບງາມໆກ່ອນ ນົບງາມໆໃຫ້ເອື້ອຍເບິ່ງດູ. ໂດຍ ໂດຍ ຂອບໃຈຫຼາຍໆເດີ. ເອີ ຜູ້ນີ້ບໍ່ມີຊຸດນັກຮຽນເດີສາວເອີຍ. ເອົາລະ ໂດຍ ເອົາລະ ເອົາລະ ຂອບ ນົບງາມໆກ່ອນລະ ນົບງາມໆກ່ອນ ນົບ ໂດຍ ເອົາລະ ນົບງາມໆລະ ນົບງາມໆລະ. ໂດຍ ບໍ່ມີຊຸດນັກຮຽນບໍ່? ອໍ ເອົາລະ ມາ ມາເອົານີ້ກ່ອນລະ ມາເອົານັ້ນກ່ອນ ໄປ ໄປເອົານັ້ນກ່ອນ ຂອງກິນກ່ອນ. ມາຫຼ້າ ມາເອົາມາ ນົບເດີ ນົບງາມໆຫຼ້າ ນົບງາມໆ ນົບງາມໆ ເຂົ້າໃຈເດີ ສາ ມາ ນີ້ ເອົານຳເອື້ອຍເຈນມາ ນີ້ຫຼ້າ ມາເອົາຂະໜົມນີ້ ມາເອົາໄວໆ ຢູ່ໝ່ອງນີ້ ມານີ້ ນ້ອງຫຼ້າ ນົບເອົາ ນົບເອົາງາມໆຫຼ້າ ມຶງຂະຫຍັບມາທາງນີ້ເນາະ ຫາແຕ່ນ ມາ ຕໍ່ແຖວເອົາຫຼ້າ ມາຕໍ່ແຖວເອົາ ພໍຢູ່ບໍ່? ອັນໃນແຫ້ວເດ້ສະ ອັນນັ້ນເດ້ ທີ່ແຕ່ເຮົາຈະໃຫ້ຍາຍທາງເທິງຫັ້ນນະ ຈົ່ງ ໂອເຄ ໂອເຄ ເອົາລະ ນົບເອົາງາມໆເດີ ໂດຍ. ຢູ່ຫ້ອງໃດລະ? ມ.2 ມ.2 ບໍ່ໄດ້ໄປຮຽນບໍ່ມື້ນີ້? ຄືບໍ່ໄປ? ໄທເຈົ້າ ໄທເຈົ້າ ຜູ້ໃດຊິເຂົ້າມາເອົາ ຕໍ່ແຖວເຂົ້າມາເດີ ຕໍ່ແຖວເອົາ ຕໍ່ແຖວໃຫ້ມັນເປັນລະບຽບຮຽບຮ້ອຍເດີ ຕໍ່ແຖວເອົາເດີ. ເບິດລະບໍ່ເຂົ້າອະ? ນີ້ແຫຼະ ຄອຍແນ່ ສະບາຍດີແມ່. ໄທເຈົ້າເອີຍ ໄປອັນໃຫ້ອັນນັ້ນກ່ອນເດີ ຂ້ອຍຊິໄປໃຫ້ອັນນີ້ກ່ອນເດີ ນີ້ນະ ໃຫ້ຄູກ່ອນເດີ. ແຍກໄວ້ ແມ່ນໆ ແມ່ ສູ່ເຈົ້າ ສູ່ເຈົ້າ ອັນແຍກໄວ້ໃຫ້ຄູແດ່ເດີ ແຍກໄວ້ ນັບເບິ່ງ ນັບເບິ່ງໃນຄູວ່າຈັກຄົນ ຢ່າບໍ່ໄວ້ ບໍ່ ນີ້ເດ້ ໃຫ້ໃນບົງໃນບານນີ້ເດ້ ຍັງຢູ່ບໍ່? ໂອ້ ໂດຍ ໂດຍ ອັນບໍ່ເຂົ້ານີ້ນະ ຍັງບໍ່? ໂດຍ ໂອເຄ ໂອເຄ ໂດຍ. ໂອ້ ແມ່ ເອີຍ ຂອບໃຈອີ່ຫຼ້າ. ໂດຍ ກິນໃຫ້ແຊບໆ ແມ່ເອີຍ ແຊບນົວ. ໂດຍ ຮະ ໄວໆບໍ່ ຖົງໜຶ່ງບໍ່? ອັນນີ້ເດີ ຂອບໃຈເດີລູກເດີ. ໂດຍ ລາເວົ້າ ເວົ້າຂອບໃຈຫຼາຍໆເດີ ເວລາເພິ່ນໃຫ້ອັນເວົ້ານຳເດີ. ໂດຍ ເດີ ເກັ່ງຫຼາຍ ເກັ່ງຫຼາຍ. ໄດ້ລະບໍ່ນີ້ນະ ເອື້ອຍນີ້? ຄືຫຍັງ? ອາລະ ຂອບໃຈເດີສະ ຂອບໃຈເດີສະ. ມີແຕ່ໃຫ້ນີ້. ໂດຍ ອາລະ ໂດຍ ເຮັດນາ. ເບິດລະບໍ່? ເບິດລະກະແຈກເທົ່ານີ້ແຫຼະ. ໃຫ້ຄູນະຍັງຢູ່ບໍ່? ບໍ່ນະ ອັນໃຫ້ໃນຄູຍັງຢູ່ເນາະ. ຖ້າເອື້ອຍໄປຢາຍເລີຍກະໄດ້. ໂດຍ ອັນນີ້ເດ້ສະ ເອື້ອຍ ເອື້ອຍນີ້ເດ້ສະ ໃຫ້ໃນຄູຄົບກ່ອນ. ອັນນີ້ເອື້ອຍນີ້ໄດ້ແລ້ວເນາະ ອັນນີ້ ໂດຍ ອັນນີ້ ໂອ້ ແມ່ມ່ານນີ້ນະ ເພິ່ນແມ່ມ່ານນີ້ນະ. ເອື້ອຍ ໂດຍ ໂດຍ ແຕ່ນ ນົມອັນໃດ? ບໍ່ມີ ເອີຍ ນົມອັນນັ້ນ ເຮີ້ຍນະ ນົມອັນນັ້ນ ນົມອັນນັ້ນ. ເອື້ອຍ ອັນປ່ຽນກ່ອນ ປ່ຽນສະຫຼັບ ອັນນີ້ນົມປ່ຽວ ອັນໃຫ້ແມ່ມ່ານນີ້ນະ. ໂອ້ຍ ແມ່ມ່ານມາບໍ່ໄດ້. ອັນນີ້ ໂດຍ ເອື້ອຍ ອັນນີ້ຊິເປັນເຂົ້າໜຽວເດີ ເພາະວ່າເຂົ້າຈ້າວມັນເບິດ. ໂດຍ ໂດຍ ເບິດລະບໍ່? ພໍລະບໍ່? ຜູ້ໃດບໍ່ໄດ້ໃຫ້. ອັນເອື້ອຍນີ້ເດ້ສະ ໂອ້ຍ ແມ່ນ້ອງອັນນັ້ນເນາະ ໄດ້ລະບໍ່? ຍັງ ບໍ່ໄດ້. ໂດຍ ເອື້ອຍ ເອົາ ຜູ້ຖາມນະ ເອົາ ຂອບໃຈເດີ. ໂດຍ ແມ່ນ ມອບໃຫ້ນາຍຄູອັນນັ້ນນະ. ໂດຍ ໂດຍ ອັນນີ້ຄົບເບິດລະເນາະ ໄດ້ຄົບເບິດລະບໍ່? ນ້ອງໆ ມາເອົາແມ່ລະ ມາເອົາມາ ມາ. ເຖິງອາຍຜູ້ບ່າວເດີ. ແຕ່ນ ໄດ້ແລ້ວບໍ່? ອັນນີ້ກະແຈກນ້ອງໆ ໃນຄູເພິ່ນເນາະ. ນີ້ນ້ອງໆ ກໍອັນນີ້ກໍຊິມອບໝາກບານ ແລ້ວກໍມອບຖັງນ້ຳ ມອບອີ່ຫຍັງ ຢາກໄດ້ຂໍ້ມູນແນວໃດກໍເວົ້າເອົາເອງ. ໂດຍ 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 ໃຫ້ມາຮັບ. ນີ້ ອັນນີ້ກໍຄືທີ່ເຮົາຊິມອບເນາະ ກໍມີໝາກບານເດີເຈົ້າເອີຍ. ລືມບອກວ່າເງິນບໍລິຈາກນະໄດ້ເທົ່າໃດແມ່ນບໍ່? ອັນນີ້ກໍຄືທັງຂອງຂ້ອຍ ແລ້ວກໍຂອງແມ່ຈິ ແລ້ວກໍຂອງອັນເອື້ອຍເສນເອື້ອຍບາງເນາະ ຮວມກັນກໍຊິໄດ້ປະມານ 19,000 ທຸກຄົນ ແຕ່ວ່າຊື້ໄປແລ້ວ ອັນນີ້ກໍເກືອບປະມານ 11,000 ນີ້ແຫຼະ ແລ້ວກໍເຫຼືອຢູ່ປະມານ 9,000 ແລະທີ່ເຫຼືອນະ ກໍຄືວ່າເຮົາຍັງຄິດຢູ່ວ່າຊິເອົາອີ່ຫຍັງໃຫ້ເພິ່ນຫັ້ນນະ ບໍ່ວ່າຈະເປັນແບບກະດານ ກະດານນີ້ ກະດານກໍບໍ່ມີ ແລ້ວກໍອຸປະກອນການຮຽນເນາະ ມິກສໍນີ້ກໍບໍ່ຄ່ອຍມີ ເຈົ້າ ທາງເຮົາກໍຊິຊື້ອັນນີ້ແຫຼະ ແລ້ວກໍຊິມາຖ່າຍຮູບໃຫ້ອີກເບິ່ງອີກເທື່ອໜຶ່ງເນາະ ແລ້ວກໍອັນນີ້ກໍຊິເປັນຖັງນ້ຳ ແລ້ວກໍເປັນຖັງ ແລ້ວກໍອັນບົວເນາະ ທີ່ຈະມາມອບໃຫ້ນ້ອງໆ ເນາະທຸກຄົນ ດຽວລໍເບິ່ງໄດ້ເລີຍເດີ ດຽວຊິອັນຖ່າຍນຳ ຖ່າຍນີ້ກໍໄດ້ ຕັ້ງໄວ້ນີ້ແລ້ວບໍ່? ແຕ່ວ່າຖ່າຍອັນນີ້ ຖ່າຍອັນນີ້ ຖ່າຍໃນຍ່າງເລີຍກໍໄດ້ ອັນນີ້ເລີຍ. ມີບໍ່ກວດ ບໍ່ປີກອງມີຄຳດຽວ 0.5 ເດີ ເປັນຢູ່ບໍ່ 0.5 ອັນນີ້ເອົາອອກກໍໄດ້ ອັນນີ້ປິດຂອງເຮົາໄວ້ກໍໄດ້ ເອົາຂອງເອື້ອຍເຈນໄວ້ກໍໄດ້ ເອົາຂອງຂ້ອຍໄອ້ດອກ ອັນນີ້ປະໄວ້ກໍໄດ້ ໄວ້ ຢ່າລົມພັດ. ບໍ່ຢືນເຮົາກໍຊິບໍ່ເຫັນໜ້າ ແຕ່ເຮົານັ່ງກໍໄດ້ເນາະ ເອື້ອຍເຈນເນາະ ເຮົານັ່ງເອົາເນາະ ນັ່ງກໍໄດ້ ແມ່ຍໍເອົາເດີ. ເອົາພໍ່ເອີຍດອກ ອີພໍ່ມາແລ້ວແມ່ພໍ່ ພໍ່ເອີຍດອກມາແລ້ວ ວ່າເຮົາໄປຢູ່ຈຳໃນບ້ານເນາະ. ໄດ້ແລ້ວບໍ່? ດຽວຖ່າຍອີກອັນໜຶ່ງກ່ອນ. ຂອບໃຈ ຂອບໃຈ. ເອົາເດີ ເອົາເດີ ຖ່າຍໝອກກ່ອນ. ເຕັ້ນ ຈັບກ້ອງອັນນີ້ໃຫ້ແດ່. ຈັບກ້ອງອັນນີ້ ແລ້ວກໍຖ່າຍອັນນັ້ນນຳ ຖ່າຍໂຕນີ້ນຳ ຖ່າຍສອງອັນເລີຍ. ຖ່າຍຍັງໄງ? ແມ່ນບໍ່ ມັນໃນຄູ່ໃນຫຼາຍມາ. ເຂົ້າໃນ ຖ່າຍແລ້ວເນາະ. ເຈົ້າຖ່າຍແລ້ວ ພ້ອມແລ້ວເນາະ ຂອງເຈົ້າເນາະ. ອັນນີ້ກໍຊິເປັນອຸປະກອນທີ່ຈະມາມອບໃຫ້ນັກຮຽນ ກໍຊິມີຫົວສາມອັນ ມີທັງ ກິນບໍ່? ກິນບໍ່ນີ້? ມີໝາກບານ ແລ້ວກໍມີຕະກໍ້ ມີໝາກກະຕໍນຳ. ອັນນີ້ເປັນແນວສູບ ອັນນັ້ນເປັນແນວສູບ ອັນນັ້ນນະ. ເອົ້າ ກິນດີໆ ທຸກຄົນ. ໂດຍ ແລ້ວກໍມີຖັງທີ່ໃນຄູບອກວ່າ ອັນ ຈະໄປໃສ່ໃນໂຮງຮຽນ ໃນຫ້ອງນ້ຳແມ່ນບໍ່? ແລ້ວກໍອັນນີ້ກໍຊິເປັນໄມ້ພອຍ ແລ້ວກໍໄມ້ກວາດ ໄມ້ກວາດຢູ່ໃນໂຮງຮຽນນີ້ແຫຼະ. ອັນນີ້ກໍຊິເອົາໄວ້ໃນຫ້ອງນັກຮຽນກັນແຕ່ລະຫ້ອງ. ໜຶ່ງ ສອງ ອັນນີ້ກໍສອງອັນດຽວກັນ. ເຮັດ ເຮັດເລີຍ ອັນນີ້ ກອງໄຜ່ ໜຶ່ງ ສອງ ສາມ. ເອົາໄປແລ້ວແມ່ ໜຶ່ງ ສອງ ສາມ ຢ່າໄປເບິ່ງເນາະ. ໜຶ່ງ ສອງ ເອົາ ຕໍ່ ຕໍ່ ສະພາຕໍ່ກັນ ວ່າທີ່ສູງກັນ ເອົານີ້ ມາຕໍ່ກັນ ໜຶ່ງ ສອງ ສາມ. ຜ່ານມາກະຫຼິ້ນກິລາ ແລ້ວກະມັກບານກະມາແຕ່ງບານຕໍ່ໄວ້ ປີກາຍປີຊືນເພິ່ນກະ ມັນໝົດເວລາກັບຕຽງ ມີນ້ຳຈັບດື້ ມັນເລີຍຊອດ ຄັນມັນບໍ່ມີນ້ຳຈັບ. ອັນນີ້ປັ້ນສີ ແລ້ວກະມີຂັນນະ ທີ່ຈະເອົາມາໄວ້ໃນຫ້ອງນ້ຳນະ. ເຂົານີ້ເອົານຳມັນ ປະມານນີ້ແຫຼະ ໂຕໃດນີ້ລະມັນດີຫະ ໃຫ້ທາງນີ້ກ່າວຄຳຂອບໃຈນຳບໍ່ ຫຼືວ່າ ເນາະ ບໍ່ມີ ອັນນີ້ກໍຢາກໃຫ້ນາຍຄູນະ ຂອບໃຈ ອັນຂອບໃຈທີ່ ອັນນີ້ຄືເປັນສ່ວນໜຶ່ງຂອງພີ່ໆ FC ຄົນໄທທີ່ເພິ່ນຊ່ວຍກັນສະໜັບສະໜູນນະ ຖ້າໄດ້ນະບໍ່ເປັນຫຍັງ ແຕ່ວ່າ ຊ່ວຍກັນສະໜັບສະໜູນນະ. ທ່ານກະກ່າວຄຳຂອບໃຈເນາະ ແປັບໜຶ່ງເດີ ໜ້ອຍເວົ້າກໍໄດ້ ແປັບໜຶ່ງເດີ ຢ່າພາວແປັບໜຶ່ງເດີ ໄມຂ້ອຍຄືບໍ່ໄດ້. ແຕ່ຂ້ານ້ອຍຜູ້ສອນຢູ່ໂຮງຮຽນນີ້ກະຂໍສະແດງຄວາມຂອບອົກຂອບໃຈເນາະ ທີ່ເຈົ້າປາດຖະໜາສິ່ງໃດກໍໃຫ້ໄດ້ສິ່ງນັ້ນ ສົມຫວັງມະໂນຫວັງ ອັນວ່າໂພຍໄພຫຍັງຢ່າສູ່ມີມາຕ້ອງ ອັນວ່າເງິນຄຳແກ້ວເຈົ້າຢ່າຂາດເຄິ່ງຖົງເດີເຈ້ເດີ ໃຫ້ເຈົ້າໂຮງໃສດັ່ງຄຳໄດ້ເວົ້າ ໃຫ້ມີແຕ່ເງິນໄຫຼເຂົ້າເຕັມກະເປົາອຶ້ງຕຶ້ງ ເຄາະກະຢ່າມີ ຜີກະຢ່າເຫັນ ວຽນຢ່າເກາະ ເຄາະຢ່າໃກ້ ໃຫ້ໄກຂ້າງຫ່າງເຫີນ ຍາມທີ່ເຈົ້າຍ່າງເຍີ້ນໄປທິດທາງໃດ ສະຫວັດດີມີໄຊ ໝູ່ມານຢ່າຂວາງກັ້ນ ອາຍຸຍືນຍາວໝັ້ນພັນປີຢ່າໄດ້ລາ ມີວິຊາເກດກ້ອງໃຫ້ຄົນຍ້ອງວ່າຈະດີເດີ ສາທຸ. ໂດຍ ແລ້ວກໍຢາກໃຫ້ອັນ ເຈົ້າ ເຈົ້າ ຢາກໃຫ້ນາຍຄູນະກ່າວຄຳແບບອັນຂອບໃຈ ແບບວ່າພີ່ໆ FC ຄົນໄທເພິ່ນອັນນັ້ນ ທີ່ເພິ່ນເປັນສ່ວນໜຶ່ງໃນການທີ່ແບບລະດົມທຶນ ເຈົ້າ ມາບໍລິຈາກໃນນີ້ກໍໄດ້ ໂດຍ. ເອົາ ຊັ້ນອີກເທື່ອໜຶ່ງເນາະ ຂໍສະແດງຄວາມຂອບອົກໃຈນຳ FC ທາງຝັ່ງໄທເນາະ ໂດຍ ຂ້ານ້ອຍກໍບໍ່ຮູ້ປານໃດເນາະ ວ່າມາຈາກຝັ່ງໄທ ເພິ່ນໄດ້ມີການຊ່ວຍເຫຼືອ ມີໝາກບານ ມີຄຸ ມີພອຍ ມີກະຖັງ ແລະກະນ້ຳ ພ້ອມນັ້ນກະອາຫານການກິນຕ່າງໆ ເພິ່ນໄດ້ຊ່ວຍມາຈາກ FC ທາງຝັ່ງໄທເນາະ ແລະກະທາງເຈ້ຍທາງຝັ່ງລາວເຮົາກໍໄດ້ເອົາມາຕໍ່ເນາະ ຖືວ່າມີການພົວພັນຕິດຕໍ່ຕໍ່ເນື່ອງກັນມາເນາະ ທີ່ແນວໃດຂ້ານ້ອຍກະຜິດພາດປະການໃດ ກະເວົ້າກໍບໍ່ຖືກປານໃດ ເພາະວ່າບໍ່ຮູ້ປານໃດ ກໍເລີຍເວົ້າຕາມຊ່ຳນີ້ ກະຊິມີອັນໃດຢາກໃຫ້ເວົ້າຕື່ມກໍໄດ້ເນາະ ມີຫຍັງ? ໂດຍ. ຈາກທີ່ໄປເຫັນຫ້ອງຮຽນ ແລ້ວກະກະດານ ແມ່ພໍ່ຄູ ກະດານແບບເກົ່າແຮງ ກໍເລີຍວ່າ ເຈົ້າ ຍັງເຫຼືອເງິນສ່ວນໜຶ່ງວ່າຊິຊ່ອຍໃນເລື່ອງຂອງກະດານ ຊື້ກະດານໃຫ້ໃໝ່ ໂດຍ ປ່ຽນໃໝ່ເລີຍ. ແມ່ນເດ້ເນາະ ເພາະວ່າມັນ ເຈົ້າ ເກົ່າແຮງແລ້ວ. ສະນັ້ນແຫຼະ ເພິ່ນກະແນະນຳວ່າໃຫ້ເວົ້າເລື່ອງກະດານອີກຕື່ມເນາະ ກະດານກະຂາດແລ້ວ ກະມີແຕ່ສອງກະດານ ກະຂຽນກະຄືຈັ່ງຊັ້ນແຫຼະ ຂີດໜ້າຂີດຫຼັງ ກະພໍຈັ່ງຊັ້ນ ກະຫຼາຍປີມັນກະຂາດແດ່ ກະເພິ່ນວ່າຊິຊ່ວຍເປັນເງິນບໍ່ ຫຼືວ່າເປັນກະດານ ກະຂໍສະແດງຄວາມຂອບອົກຂອບໃຈນຳເພິ່ນຫຼາຍໆ ຈົ່ງຢູ່ດີມີແຮງ ເຈັບຢ່າໄດ້ໄຂ້ຢ່າມີ ໃຫ້ອາຍຸໝັ້ນຂວັນຍືນ ທາງ FC ທາງຝັ່ງໄທກໍໃຫ້ ເຈັບຢ່າຈົນ ຢ່າເຈັບຢ່າຈົນເນາະ ເດີນແມ່ນແລ່ນສະດວກ ເງິນໄຫຼນອງທອງໄຫຼມາ ໃຫ້ມີອາຍຸໝັ້ນຂວັນຍືນ ລ່ຳລວຍເດີ ທາງນັ້ນກໍໄດ້. ໂດຍ ອັນນີ້ກະ ພໍ່ຄູນີ້ກະເປັນ ໂດຍ ເຂົາເຈົ້າເອີ້ນຫົວໃຈຫຼັກໆສຳຄັນຂອງນ້ອງໆເລີຍ ຖ້າບໍ່ມີ ໂດຍ ພໍ່ພິມນີ້ກະນ້ອງໆກະຊິບໍ່ໄດ້ ກ.ໄກ່ ຂ.ໄຂ່ເນາະ ພໍ່ຄູເນາະ ໂດຍ ໂດຍ ກະເສຍສະຫຼະຫຼາຍເລີຍແຫຼະ ບໍ່ມີໄມ້ວ່າແຕ່ ຂອບໃຈຫຼາຍໆທີ່ໄດ້ເບິ່ງ 36 ຊີວິດທີ່ຢູ່ນີ້ ໂດຍ ເອື້ອຍແຕງ ເນາະ ແມ່ນບໍ່? ມອບໃຫ້ໃນກ້ອງບໍ່ໄດ້ ແມ່ນ ສອງ ໄດ້ ອັນນີ້ກໍເປັນນ້ຳໃຈຂອງນ້ອງໆສີ່ຄົນນີ້ ທີ່ແບບຢາກມອບໃຫ້ນາຍຄູ ເພື່ອທີ່ຈະແບບເປັນຄ່າເດີນທາງ ແລ້ວກໍຄ່າອາຫານການກິນ ກໍຊິໃຫ້ໃນນີ້ ຫຼືວ່າຄ່າທີ່ແບບຄູອັນຂາດເຫຼືອອຸປະກອນການຮຽນ ຫຼືການສອນອີ່ຫຍັງ ກໍສາມາດເອົາໄປຊື້ໄດ້. ໂດຍ ອັນນີ້ກໍຊິເປັນນ້ຳໃຈເລັກໆນ້ອຍໆຈາກພວກນ້ອງເນາະ ໂດຍ ອັນນີ້ ຄືຈະເປັນຂອງຄູ ໂດຍ ອັນນີ້ເປັນຂອງຄູ ໂດຍ ຂອງຄູເລີຍ ເປັນຂອງຄູ ຫຼືວ່າເປັນຂອງລວມ? ຂອງຄູໂດຍຕົງເລີຍ ຂອງຄູໂດຍຕົງ ໂດຍ ເຈົ້າ ເຕີມນ້ຳມັນລົດອີ່ຫຍັງ ອັນນີ້ຄືໃຫ້ຄູໂດຍຕົງ ອັນນີ້ກໍເປັນ ໂດຍ ອັນນີ້ຄືຂອງພວກນ້ອງເນາະ ເຈົ້າ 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 ໂດຍ ເຈົ້າ ຂອບໃຈຫຼາຍໆ ຢູ່ດີມີແຮງ ໂດຍ ອັນນີ້ກໍ ອັນນີ້ເປັນຂອງໂຮງຮຽນ ຂອງໂຮງຮຽນເບິດເລີຍ ຂໍໄມ້ເດີ ບັດນີ້ເດີ ເດີ ເຈົ້າ ເປີດໃໝ່ ທີ່ໜາວເປີດແຕ່ດົນແໝ່ ເບິດແລ້ວບໍ່? ເບິດ ບໍ່ເປັນຫຍັງ ເອົາດອກ ໄດ້ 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 thank you.